ນະຄອນຫຼວງວຽງຈັນ ຫ້າມສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ ໃນໄລຍະນີ້ຈົນຮອດບຸນປີໃໝ່ລາວ. ວັນທີ 19 ມີນາ 2026 ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກໜັງສືແຈ້ງການ ຫ້າມສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ ໃນໄລຍະນີ້ຈົນຮອດບຸນປີໃໝ່ລາວ ພ.ສ. 2569 ເພື່ອເຮັດໃຫ້ການຄຸ້ມຄອງລາຄາສິນຄ້າ ແລະ ຄ່າບໍລິການ ເຂົ້າສູ່ລະບຽບກົດໝາຍ ບົນພື້ນຖານກົນໄກເສດຖະກິດຕະຫຼາດທີ່ມີການຄຸ້ມຄອງ ແລະ ດັດສົມຂອງລັດ, ພ້ອມທັງບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ, ເຊິ່ງເປັນການເອົາລັດເອົາປຽບຜູ້ຊົມໃຊ້, ເຊິ່ງຈະສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ ໃນໄລຍະວັນສຳຄັນຂອງຊາດ, ວັນບຸນ ຫຼື ເທດສະການຕ່າງໆ ທີ່ມີຄວາມຕ້ອງການຊົມໃຊ້ສິນຄ້າ ແລະ ການບໍລິການເພີ່ມຂຶ້ນ. ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ອອກແຈ້ງການຄື: ໜຶ່ງ, ໃຫ້ຜູ້ປະກອບການທຸລະກິດ, ຊາວຄ້າຂາຍສິນຄ້າ ນຳເອົາສິນຄ້າຂອງຕົນອອກມາຈຳໜ່າຍ ແລະ ບໍລິການໃນລາຄາປົກກະຕິ ຕາມທີ່ໄດ້ປະຕິບັດໃນໄລຍະຜ່ານມາ. ຫ້າມກັກຕຸນສິນຄ້າ ຫຼື ສວຍໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ ແລະ ຂໍຄວາມຮ່ວມມືນຳຜູ້ປະກອບການ, ຊາວຄ້າຂາຍ ຈົ່ງພ້ອມກັນຈັດຕັ້ງປະຕິບັດ ເພື່ອເຮັດໃຫ້ການສະໜອງສິນຄ້າພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້, ມີການບໍລິການດ້ວຍຄວາມຍິນດີ ແລະ ເປັນທຳ, ສັງຄົມມີຄວາມສະຫງົບ, ມີຄວາມຮັບປະກັນສະຖຽນລະພາບທາງດ້ານລາຄາ. ສອງ, ສິນຄ້າທີ່ນຳມາວາງຈຳໜ່າຍຕ້ອງຮັບປະກັນຄວາມປອດໄພທາງດ້ານຄຸນນະພາບ ແລະ ໃຫ້ຕິດລາຄາສິນຄ້າເປັນເງິນກີບ, ບໍ່ໃຫ້ນຳເອົາສິນຄ້າເສຍຄຸນ ຫຼື ໝົດອາຍຸ ແລະ ບໍ່ໄດ້ຕິດສະຫຼາກເປັນພາສາລາວມາວາງຈຳໜ່າຍ. ສ່ວນກະຕ່າຂອງຂວັນ, ກະຕ່າອວຍພອນ ໃຫ້ຜູ້ປະກອບການຂຽນທີ່ຢູ່ຂອງຮ້ານ ພ້ອມເບີໂທລະສັບຕິດຕໍ່ ເພື່ອສະດວກໃນການປະສານງານຂອງເຈົ້າໜ້າທີ່. ສາມ, ການບໍລິການໂຮງແຮມ, ຮ້ານອາຫານ ແລະ ຜູ້ໃຫ້ບໍລິການຝາກລົດຈັກລົດໃຫຍ່ ກໍໃຫ້ບໍລິການໃນລາຄາເປັນປົກກະຕິ ຫຼື ຕິດປ້າຍບອກລາຄາອາຫານ ແລະ ຄ່າບໍລິການໄວ້ຈຸດທີ່ຜູ້ຊົມໃຊ້ສາມາດເບິ່ງເຫັນໄດ້ງ່າຍ. ຫ້າມບໍ່ໃຫ້ສວຍໂອກາດຂຶ້ນລາຄາຕາມລຳພັງໃຈ, ໂດຍສະເພາະໃນໄລຍະນີ້ ຈົນຮອດໄລຍະບຸນປີໃໝ່ລາວທີ່ຈະມາເຖິງນີ້. ສີ່, ຫ້າມນຳເຂົ້າ ແລະ ຈຳໜ່າຍໝາກກະໂພກ ແລະ ວັດຖຸທີ່ມີສຽງແຕກທຸກຊະນິດຢ່າງເດັດຂາດ. ຫ້າ, ຕິດຕາມກວດກາລາຄາລົດໄຟຟ້າໃນຊ່ວງໄລຍະນີ້, ບໍ່ໃຫ້ຜູ້ປະກອບການສວຍໂອກາດຂຶ້ນລາຄາ. ຫົກ, ຖ້າຫາກເຈົ້າໜ້າທີ່ການຄ້າລົງກວດກາພົບເຫັນຫົວໜ່ວຍທຸລະກິດ, ຜູ້ປະກອບການ, ຊາວຄ້າຂາຍຜູ້ໃດ ທີ່ລະເມີດລະບຽບການ ແລະ ແຈ້ງການສະບັບນີ້, ຈະຖືກປະຕິບັດມາດຕະການສຶກສາອົບຮົມ, ປັບໃໝ ຫຼື ອາຍັດສິນຄ້າຕາມແຕ່ລະກໍລະນີ. ເຈັດ, ມອບໃຫ້ຂະແໜງການຄ້າພາຍໃນ, ຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ເອົາໃຈໃສ່ໂຄສະນາເຜີຍແຜ່ແຈ້ງການສະບັບນີ້ ແລະ ເຮັດບົດບັນທຶກກັບຫົວໜ່ວຍວິສາຫະກິດທີ່ກ່າວມາຂ້າງເທິງ ເພື່ອບໍ່ໃຫ້ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ໂດຍສະເພາະແມ່ນສິນຄ້າທີ່ລັດຄວບຄຸມ, ສິນຄ້າອຸປະໂພກບໍລິໂພກ, ບໍ່ໃຫ້ມີການສວຍໂອກາດກັກຕຸນສິນຄ້າ, ຂຶ້ນລາຄາສິນຄ້າ ແລະ ຄ່າບໍລິການໃນໄລຍະນີ້ຈົນເຖິງໄລຍະບຸນປີໃໝ່ລາວ. ແປດ, ແຈ້ງການສະບັບນີ້ມີຜົນສັກສິດ ນັບແຕ່ມື້ລົງລາຍເຊັນເປັນຕົ້ນໄປ. ທຸກພາກສ່ວນຈົ່ງຮັບຮູ້ ແລະ ພ້ອມກັນຈັດຕັ້ງປະຕິບັດຢ່າງເຂັ້ມງວດ. ພາຍຫຼັງຈັດຕັ້ງປະຕິບັດແລ້ວ, ໃຫ້ລາຍງານເປັນແຕ່ລະໄລຍະ. ດັ່ງນັ້ນ, ຈຶ່ງແຈ້ງມາຍັງທຸກພາກສ່ວນທີ່ກ່ຽວຂ້ອງເພື່ອຊາບ ແລະ ຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ໃຫ້ມີຜົນສັກສິດດີ.